ພໍວໍແພແວ່ມາອີກແລ້ວພີ່ນ້ອງ, ນາງຈອມແຈມສາລະວັນ ຄົນຜູ້ຮ້າຍ ຖ່າຍເປຮູເລກອກຢາໃຫຍ່. ມື້ນີ້ຊິພາພີ່ພານ້ອງໄປເບິ່ງ ອັນບັກແຕງກິ່ງທີ່ຂະນ້ອຍເອົາແນວມາຕັ້ງແຕ່ເມືອງລາວ ຕັ້ງແຕ່ປີກາຍພຸ້ນລະທຸກຄົນເອີຍ. ໂອ້ຍ ຄິດວ່າຊິໄດ້ຕັດເຄືອຖິ້ມແລ້ວເນາະ, ເປັນຫັ້ນເປັນແຕ່ດົນແລ້ວ, ເປັນດອກຫັ້ນເປັນເຕັມທີບເຕັມແດນ, ຫາກແຕ່ວ່າມາໃຈ້ຫາໝາກ ຈ້າຍ ຈັ່ງໃດກໍບໍ່ເຫັນເນາະ ຫວ່າງເດືອນກ່ອນຫັ້ນນະ, ຈົນຄິດວ່າເບິດກຳລັງໃຈແລ້ວ, ຈົນດອກມັນຊິບໍ່ມີແລ້ວນະທຸກຄົນ. ບາດນີ້ໄດ້ຈັງຫວະມາເປັນຕອນປາຍ, ໂອ້ຍເນາະ ເກືອບຊະມົວໆວ່າຕັດເຄືອຖິ້ມ. ອາໂກຍ ໄດ້ກິນນຳເພິ່ນຢູ່ເດີພີ່ນ້ອງເອີຍ, ຢູ່ເມືອງນອກເມືອງນານີ້ກໍບໍ່ໃຊ່ງ່າຍເດີ ເພື່ອຊິໄດ້ກິນຂອງແບບນີ້ນີ້ກໍໄດ້. ອັນໝາກແຕງໂຕໜ່ວຍໃຫຍ່ໆໂຕນີ້ນີ້ນະ ຂະນ້ອຍບໍ່ໄດ້ເຫັນຊ້ຳວ່າມັນຈໍໝາກຈໍຫຍັງຫັ້ນນະທຸກຄົນ. ແລະຍ່າງໄປຍ່າງມາແລ້ວເອົາຕີນເຂ່ຍເບິ່ງວ່າຈັ່ງໃດ ຊະມົວໆວ່າເຕະມັນຖິ້ມ. ໂອ້ຍ ໜ່ວຍບັກໃຫຍ່ບັກເຕ. ໂອ້ຍເນາະ ຍ່າງມາອີກ ມາເບິ່ງເບື້ອງນີ້ ແລ້ວມາເຫັນອີກໝາກນີ້ ແລ້ວຂໍລໍຢູ່ ເອົາໄປກິນໄດ້ຫັ້ນທຸກຄົນ ບໍ່ໄດ້ຖິ້ມໄດ້ນີ້ນະ.